ນອບນ້ອມພໍ່ແມ່ຄູບາອາຈານ, ຂໍຈະເລີນສຸກຈະເລີນພອນອອກຕົນຍາດໂຍມຍາດຕິທຳທັງຫຼາຍ. ມື້ນີ້ຂ້ານ້ອຍອາດຕະມາພາບ ຄູບາບຸນເກີດ ພິກຂະຍັດໂຕ ກໍໄດ້ນຳພາອອກຕົນຍາດໂຍມຊາວບ້ານນາຈານ ເມືອງສອງຄອນ ແຂວງສະຫວັນນະເຂດ ກໍໄດ້ນຳພາອອກຕົນຍາດໂຍມມຸງຫຼັງຄາສົນເບື້ອງສຸດທ້າຍນີ້. ໃນຕອນນີ້ກໍໄດ້ມຸງຫຼັງຄາລອບເຊົ້າເນາະ, ກໍຍັງແຕ່ເບື້ອງດຽວເນາະ. ຫຼັງຈາກມຸງສາລາໂຮງທຳໃຫຍ່ເຮົາແລ້ວ ກໍຈະໄດ້ເຮັດບຸນບ້ານ ແລ້ວກໍຈະຢຸດໃຫ້ອອກຕົນຍາດໂຍມລົງໄຮ່ລົງນາເນາະ. ບໍ່ແມ່ນວ່າເຮົາຢຸດການສ້າງເດີ້, ຢຸດຊົ່ວຄາວຊື່ໆ ໃຫ້ອອກຕົນຍາດໂຍມລົງໄຮ່ລົງນາ ພໍເຮົາມີບຸນມີງານ ເຮົາກະມາເຮັດຕໍ່ເນາະ, ອາໄສງົບຈາກໂຕນັ້ນມາດຳເນີນການຕໍ່. ອີກຢ່າງງົບເຮົາກໍບໍ່ຫຼາຍ, ເຮົາກໍບໍ່ໄດ້ຈ້າງ, ອາໄສແຮງຍາດໂຍມຊາວບ້ານ. ຜູ້ໃດເລື່ອນມາເຫັນກໍຝາກກົດໄລ້ກົດແຊ, ຂໍໃຫ້ເປັນບຸນເປັນກຸສົນເດີ້ ອອກຕົນຍາດໂຍມເດີ້. ສາທຸ ສາທຸ.